ສະບາຍດີ, ຄລິບນີ້ຈະມາຣີວິວໃຫ້ທຸກຄົນໄດ້ເບິ່ງເຮືອນຫຼັງນີ້ເນາະ. ເຮືອນຫຼັງນີ້ກະຮູບຊົງກະສວຍງາມໂດດເດັ່ນປະມານນີ້. ກະຮູບຊົງໂດຍລວມກໍສາມາດປັບແຕ່ງໄດ້ເນາະ, ແຕ່ວ່າເຮົາມາເບິ່ງຮູບຊົງປະມານນີ້ກ່ອນ. ຫຼັງນີ້ເຮົາກຳລັງຈະກໍ່ສ້າງຢູ່ດົງໝາກຄາຍເດີ້, ມີເຈົ້າຂອງແລ້ວເຮືອນຫຼັງນີ້ເນາະ. ແຕ່ວ່າເຮົາຈະມາຣີວິວໂດຍລວມໃຫ້ເບິ່ງ. ກະທາງນອກກະຊິປະມານນີ້ເນາະ, ຈະມີບ່ອນເຄິ່ງກາງ ແລ້ວກະມີສອງຂ້າງນີ້ໃຫ້ມັນສະເໝີກັນ, ກະເບິ່ງໄປກະໂອເຄຢູ່ເນາະ. ທາງໜ້າກະປະມານນີ້ ຖືວ່າງາມເນາະ. ສີນີ້ກະຫຼາຍຄົນກະມັກ, ແຕ່ວ່າເຮົາເບິ່ງໃນໂປຣແກຣມມັນອາດຈະເຂັ້ມໄປນິດໜຶ່ງ, ແຕ່ວ່າໃນຕົວຈິງມັນຈະອອກເປັນສີປະມານນີ້ເນາະ, ເປັນສີນ້ຳນົມ ສີຄຣີມ. ທາງນອກກະປະມານນີ້. ດຽວເຮົາຈະມາເບິ່ງທາງໃນກັນ. ສຳລັບທາງໃນນີ້ ນີ້ເຮົາມາເບິ່ງ ອົງປະກອບຖືວ່າຄົບຄັນເນາະ ເຮືອນຫຼັງນີ້. ນີ້ ຍ່າງເຂົ້າມາຈາກໜ້າບ້ານນີ້ ແນ່ນອນການພົວພັນກໍຈະເພາະຫ້ອງໂຖງ, ຫ້ອງໂຖງກວ້າງໆໃຫຍ່ໆແນວນີ້ ແລ້ວເບື້ອງຊ້າຍມືເປັນຫ້ອງຮັບແຂກ, ເປັນພື້ນທີ່ຮັບແຂກ, ວາງໂຊຟາ, ວາງອັນນີ້ເນາະ, ນີ້ ວາງທີວີ. ແລ້ວຝັ່ງຂວານີ້ກະເປັນທາງເຂົ້າຫ້ອງນອນໃຫຍ່, ຫ້ອງນອນໃຫຍ່ເຂົ້າມາກະເປັນຫ້ອງນອນໃຫຍ່, ມີບ່ອນວາງຕູ້ເກັບເຄື່ອງ, ຕູ້ເກັບເສື້ອຜ້າເນາະ. ແລ້ວດ້ານຖັດເຂົ້າໄປເປັນຫ້ອງນ້ຳ, ຫ້ອງນ້ຳກະເປັນຫ້ອງນ້ຳໃຫຍ່ໆເລີຍນີ້, ມີໂຊນປຽກໂຊນແຫ້ງ ຫຼືວ່າເປັນພື້ນທີ່ວ່າງໆນີ້ ເຮົາສາມາດເຮັດເປັນວາງອ່າງຈາກຸດຊີກໍໄດ້. ເຮົາມາເບິ່ງຫ້ອງຖັດໄປກໍຄືເຂົ້າທາງນີ້ເນາະ, ເຂົ້າທາງນີ້ກໍເປັນຫ້ອງນອນນ້ອຍອີກຫ້ອງນອນໜຶ່ງ, ແຕ່ວ່ານ້ອຍກໍບໍ່ນ້ອຍເນາະ, ຝັ່ງນີ້ 3 ຝັ່ງນີ້ 4 ແມັດ, 3 ຄູນ 4 ແມັດ ກໍຖືວ່າກວ້າງພໍສົມຄວນ. ເຂົ້າມາກໍມີຫ້ອງນ້ຳໃນໂຕ. ກະແຍກໂຊນປຽກໂຊນແຫ້ງຄືເກົ່າເນາະ. ແລະ ອອກມາຈາກນີ້ກະເຮົາມາເບິ່ງອັນນີ້, ຫ້ອງນອນນີ້ຈະເປັນຫ້ອງນອນໂດດໆເນາະ, ບໍ່ມີຫ້ອງນ້ຳຕິດ, ແຕ່ວ່າກະຄັນຊິໃຊ້ຫ້ອງນ້ຳກະສາມາດໃຊ້ໄດ້ເນາະ. ນີ້ເບິ່ງມັນໃຫຍ່ເຕີບຢູ່. ກະຖັດໄປອັນນີ້ເປັນຄົວ, ຄົວກະຈະປະມານນີ້ເນາະ, ມີບ່ອນວາງໂຕະກິນເຂົ້າ, ມີບ່ອນວາງຕູ້ເຢັນ, ແລ້ວກະມີບ່ອນເຂົ້າຫ້ອງນ້ຳລວມ, ມີເຄົາເຕີຄົວ, ແລ້ວກະອອກປະຕູດ້ານຂ້າງເຮືອນນີ້. ສົມມຸດຊິເຮັດດ້ານຫຼັງກະໄດ້ເນາະ, ອອກດ້ານນີ້ ກະຊິປະມານນີ້, ກະສວຍງາມເນາະ. ຜູ້ໃດທີ່ມັກຊົງແບບນີ້ກະສາມາດປຸກໄດ້. ແບບເຮືອນຫຼັງນີ້ເຮົາມີເດີ້, ຜູ້ໃດຢາກໄດ້ ຜູ້ໃດຢາກຊື້ແບບກະສາມາດຊື້ໄດ້. ດຽວຊິເປີດໃຫ້ເບິ່ງນີ້ ແບບຄືນີ້ເນາະ, ດຽວຈະເປີດຄ່າວໆໃຫ້ເບິ່ງ. ນີ້ ປະມານນີ້ເນາະ, ດຽວເລື່ອນໄວໆໃຫ້ເບິ່ງ. ກະອົງປະກອບຕ່າງໆ ເສົາດັງສູງເທົ່າໃດ ບົວອີ່ຫຍັງຕ່າງໆ ຂະຫຍາຍໃຫ້ໝົດແລ້ວເນາະ, ຖືວ່າຄົບເລີຍນີ້. ເອົາ ປະມານນີ້ກ່ອນເນາະ.